ຄະນະພັກຮາກຖານທະນາຄານສົ່ງເສີມກະສິກຳ ຈັດກອງປະຊຸມໃຫຍ່ຄັ້ງທີ 4 ເພື່ອສະຫຼຸບວຽກງານໃນໄລຍະ 5 ປີຜ່ານມາ ແລະ ວາງທິດທາງແຜນການ 5 ປີຕໍ່ໜ້າ. ກອງປະຊຸມຈັດຂຶ້ນໃນວັນທີ 27 ມິຖຸນາ 2025 ໂດຍການເປັນປະທານຂອງສະຫາຍ ໜູໄຊ ພູມສຸວັນ ເລຂາຄະນະພັກຮາກຖານທະນາຄານສົ່ງເສີມກະສິກຳ, ເຂົ້າຮ່ວມໂດຍສະຫາຍ ອາລຸນ ບຸນຍົງ ຮອງຄະນະກວດກາພັກ ທະນາຄານແຫ່ງ ສປປ ລາວ, ມີເລຂາໜ່ວຍພັກ, ຮອງໜ່ວຍພັກ, ກຳມະການຄະນະພັກຮາກຖານ, ຫົວໜ້າກົມ, ຫົວໜ້າພະແນກ, ຫົວໜ້າຫ້ອງການ ພ້ອມດ້ວຍສະມາຊິກພັກສົມບູນ, ສຳຮອງ ແລະ ພະນັກງານອ້ອມຂ້າງເຂົ້າຮ່ວມ. ສະຫາຍ ໜູໄຊ ພູມສຸວັນ ໄດ້ສະຫຼຸບຕີລາຄາຜົນການຈັດຕັ້ງປະຕິບັດການເຄື່ອນໄຫວວຽກງານໃນໄລຍະ 5 ປີຜ່ານມາ. ຄະນະພັກຮາກຖານໄດ້ຖືເອົາການສຶກສາອົບຮົມການເມືອງ, ນຳພາແນວຄິດສະມາຊິກພັກ, ພະນັກງານ ເປັນບັນຫາສຳຄັນຕົ້ນຕໍ ແລະ ຕິດພັນກັບທຸກການເຄື່ອນໄຫວວຽກງານ, ເຊິ່ງໄດ້ເຮັດຫຼາຍຮູບການຢ່າງເປັນປົກກະຕິ. ດ້ານວຽກງານວິຊາສະເພາະ ໄດ້ປະຕິບັດຕາມແຜນການເຄື່ອນໄຫວທຸລະກິດທີ່ສະພາບໍລິຫານຮັບຮອງໃນແຕ່ລະປີ, ຮັບປະກັນໃຫ້ຕົວເລກການເຄື່ອນໄຫວທຸລະກິດມີການຂະຫຍາຍຕົວຢ່າງຕໍ່ເນື່ອງ ແລະ ມີປະສິດທິຜົນ. ໄລຍະຕົ້ນສະໄໝກອງປະຊຸມໄດ້ປະຕິບັດການເຄື່ອນໄຫວທຸລະກິດ, ໂດຍໃນປັດຈຸບັນຮັບປະກັນການຂະຫຍາຍສິນເຊື່ອໄປຕາມໂຄງການບຸລິມະສິດຂອງລັດຖະບານ, ກໍຄືແຜນການທີ່ກຳນົດໄວ້, ໂດຍສະເພາະການຂະຫຍາຍສິນເຊື່ອແນໃສ່ເປົ້າໝາຍສົ່ງເສີມການຜະລິດກະສິກຳ, ການຜະລິດເປັນສິນຄ້າ, ສະບຽງອາຫານ, ຮັບໃຊ້ພາຍໃນໃຫ້ພຽງພໍ ແລະ ເພື່ອສົ່ງອອກ. ຮອດທ້າຍປີ 2024 ທົ່ວລະບົບມີຍອດສິນເຊື່ອທັງໝົດ 8,087 ຕື້ກວ່າກີບ, ທຽບປີ 2020 ເພີ່ມຂຶ້ນ 122.03 ສ່ວນຮ້ອຍ. ໃນນີ້ມີໜີ້ NPL ກວມອັດຕາສ່ວນ 1.65 ສ່ວນຮ້ອຍ, ຫຼຸດລົງ 34.93 ສ່ວນຮ້ອຍ, ທຽບໃສ່ໜີ້ NPL ໃນຜັງບວກນອກຜັງປີ 2020 ຫຼຸດລົງ 0.97 ສ່ວນຮ້ອຍ, ທຽບໃສ່ໜີ້ NPL ໃນຜັງປີ 2020. ໃນນັ້ນ, ສິນເຊື່ອຂະແໜງກະສິກຳກວມເອົາ 25.19 ສ່ວນຮ້ອຍຂອງຍອດສິນເຊື່ອທັງໝົດ. ນອກນີ້ຍັງໄດ້ເລັ່ງເກັບກູ້ໜີ້ສິນ NPL ດ້ວຍຫຼາຍວິທີ, ເຊິ່ງໄດ້ແຕ່ງຕັ້ງຄະນະກຳມະການແກ້ໄຂໜີ້ສິນ ສຳນັກງານໃຫຍ່ ແລະ ສາຂາຂຶ້ນ ເພື່ອເຮັດໜ້າທີ່ໃນການແກ້ໄຂ ແລະ ເກັບກູ້ໜີ້ສິນ, ໂດຍມີການວາງແຜນ ແລະ ການກຳນົດການແກ້ໄຂ, ໂດຍນຳໃຊ້ທຸກວິທີການແກ້ໄຂຕາມເງື່ອນໄຂຂອງລູກຄ້າແຕ່ລະລາຍແຕກຕ່າງກັນ, ເຮັດໃຫ້ຜົນການແກ້ໄຂສາມາດເກັບໜີ້ໄດ້ 1,298 ຕື້ກວ່າກີບ, ສະເລ່ຍເກັບໄດ້ໃນແຕ່ລະປີ 257.93 ຕື້ກີບ. ຮອດທ້າຍປີ 2024 ສາມາດແກ້ໄຂໜີ້ນອກຜັງໄດ້ທັງໝົດ, ທຽບໃສ່ປີ 2020 ຫຼຸດລົງ 100 ສ່ວນຮ້ອຍ. ຈາກການປະຕິບັດຂ້າງເທິງ ຈຶ່ງເຮັດໃຫ້ຜົນການດຳເນີນທຸລະກິດມີທ່າກ້າວດີຂຶ້ນ, ຈາກຜົນການຂາດທຶນຕິດຕໍ່ກັນມາຫຼາຍປີ ສາມາດມີຜົນກຳໄລກ່ອນຫັກອາກອນ 233.52 ຕື້ກີບ. ພ້ອມດຽວກັນ, ໄດ້ເອົາໃຈໃສ່ລົງທຶນເຂົ້າໃສ່ການພັດທະນາລະບົບໄອທີໃຫ້ທັນສະໄໝ ເຊັ່ນ ພັດທະນາໂຄງສ້າງພື້ນຖານດ້ານລະບົບໄອທີ, ສ້າງຫ້ອງດາຕ້າເຊັນເຕີໃຫ້ໄດ້ມາດຕະຖານ, ປັບປຸງລະບົບ QR, ການພັດທະນາລະບົບ E-Info, ໂປຣແກຣມຮັກຄາລຸຍຮຽນ, ໂປຣແກຣມພິມປຶ້ມເງິນຝາກ, ໄດ້ພັດທະນາລະບົບ Core Banking ສາມາດເຊື່ອມໂຍງກັນໄດ້ໃນທົ່ວລະບົບ, ພົວພັນຮ່ວມມືກັບບັນດາທະນາຄານທຸລະກິດພາຍໃນ ແລະ ຕ່າງປະເທດ, ເຊັນສັນຍາຮ່ວມມືເປັນສະມາຊິກຂອງລະບົບນຳໃຊ້ບັດທະນາຄານຮ່ວມກັນ, ເຮັດໃຫ້ການບໍລິການ ATM ສາມາດຖອນເງິນ, ໂອນເງິນຂ້າມໄປທະນາຄານໄດ້ສະດວກສະບາຍ ແລະ ຍັງໄດ້ພັດທະນາແອັບມີພ້ອມ ໃຫ້ສາມາດໃຊ້ງານໄດ້ຫຼາກຫຼາຍຟັງຊັນ ເຊັ່ນ ການຖອນເງິນສົດໂດຍບໍ່ໃຊ້ບັດ, ການໂອນເງິນຂ້າມທະນາຄານ, ສະແກນຈ່າຍຂ້າມທະນາຄານທັງພາຍໃນປະເທດ, ສະແກນຈ່າຍທີ່ປະເທດໄທ ຜ່ານ QR ພ້ອມເພ, ການຊຳລະຄ່າສາທາລະນຸປະໂພກ, ຊື້ປະກັນໄພ ແລະ ອອກບັດເງິນສົດໃຫ້ຫົວໜ່ວຍງົບປະມານທີ່ຕິດພັນກັບປະກັນສັງຄົມ ແລະ ວິສາຫະກິດ ເຊັ່ນ ຂັ້ນສູນກາງ ເຈັດພາກສ່ວນ, ຂັ້ນແຂວງ 45 ຫົວໜ່ວຍ, ຂັ້ນເມືອງ 48 ເມືອງ ແລະ ລັດວິສາຫະກິດ 58 ຫົວໜ່ວຍທຸລະກິດ, ສຳເລັດຜະລິດຕະພັນໂມບາຍແບັງຄິງ ຫຼື APB Quick, SMS ແບັງຄິງອື່ນໆ, ອັນສາມາດສ້າງຄວາມເພິ່ງພໍໃຈໃຫ້ແກ່ລູກຄ້າ ກໍຄືສັງຄົມນັບມື້ສູງຂຶ້ນ, ເຮັດໃຫ້ທະນາຄານສົ່ງເສີມກະສິກຳຍັງໄດ້ຮັບຄວາມເຊື່ອໝັ້ນຈາກພາຍໃນ ແລະ ຕ່າງປະເທດໃນລະດັບດີສົມຄວນ.